ບັງເອີນໄປອ່ານມາ ແລ້ວເຂົາໄປເຈີໂຕໜຶ່ງ ເຂົາເຈົ້າບອກວ່າ ຄື self love ຫັ້ນນະ ກັບ selfish ມັນຈະຕ່າງກັນຕົງທີ່ ຄັນ self love ເນາະ ມັນຈະເປັນຟີລແບບວ່າ ຄືເຮົາ be kind ກັບຕົວເອງເນາະ ແມ່ນເຮົາໂຟກັສຕົວເອງເນາະ ເຮົາໂຟກັສຕົວເອງ ແຕ່ວ່າເຮົາຈະບໍ່ທຳຮ້າຍຄົນອື່ນ ແຕ່ວ່າ selfish ມັນອາດຈະເປັນແບບປະມານວ່າ ເຮົາເປັນສູນລວມຂອງຈັກກະວານ ຈັກກະວານ ແລ້ວເຮົາຈະບໍ່ສົນໃຈວ່າ ຫຼືບໍ່ respect ໃຜເລີຍ ຄືເພິ່ນເວົ້ານະ ແບບວ່າ ກະຢ່າ ຄັນເຂົາຢາກເຮັດສິ່ງນີ້ເນາະ ເພາະວ່າເຂົາຊິເຮັດເພື່ອເຂົາ ແລ້ວເຂົາຮັກຕົວເອງ ບີບີຊິເປັນຈັ່ງໃດ ເຂົາບໍ່ໄດ້ສົນ ຈັ່ງຊີ້ນະ ອັນນີ້ອາດຈະເປັນອີ່ຫຍັງທີ່ອາດຈະແບບບໍ່ແມ່ນ self love ທີ່ແທ້ຈິງເນາະ. ໂອເຄ ຄັນມີຕົວຢ່າງທີ່ມັນແປນກ່ອນຫັ້ນເນາະ ກໍຄືເຊັ່ນການໃຊ້ຄຳເວົ້າ ການໃຊ້ຄຳເວົ້າງ່າຍໆ ກັບແບບບາງຄົນ ຫຼາຍໆຄົນຈະມັກເວົ້າວ່າ ກໍຂ້ອຍເປັນຕົວຂອງຕົວເອງ ກໍຂ້ອຍເປັນແບບນີ້ ບໍ່ໄດ້ວ່າຊິປ່ຽນຊີ້ນະ ກໍເປັນຕົວຂອງຕົວເອງ ກູເປັນຄົນເວົ້າຕົງໆ ມີບໍ່? ຮູ້ຈັກບໍ່? ມີຄົນແບບນີ້ໃນຊີວິດບໍ່? ເປັນຄົນຕົງໆນະ ສ່ຳນີ້ ເປັນຕົວຂອງຕົວເອງ. ແມ່ນແລ້ວ ເປັນຕົວຂອງຕົວເອງ ເຂົາເປັນຄົນຕົງໆ ຈັ່ງຊີ້ ແຕ່ວ່າຄົນຕົງໆ ການເປັນຄົນເວົ້າອີ່ຫຍັງທີ່ວ່າຊື່ຕົງຫັ້ນນະເນາະ ມັນກໍມີວິທີທີ່ເວົ້າທີ່ຊອບ ໂດຍທີ່ບໍ່ຕ້ອງໄປທຳຮ້າຍຈິດໃຈຄົນອື່ນ ຫຼືວ່າທີ່ພີ່ເຄີຍເວົ້າຫັ້ນນະ ວ່າອີ່ຫຍັງກໍຊິເປັນຕົວຂອງຕົວເອງຫຼາຍຫັ້ນນະ ບາງເທື່ອກໍເປັນຄົນອື່ນ ເປັນຄົນທີ່ດີກວ່ານີ້ຊະຫັ້ນນະ ກໍໄດ້ປະມານນັ້ນ.